ນີ້ ພໍ່ເກັ່ງພາສາ ຮະ? ອັນໝ່ອງປິດເປີດຫະບໍ່? ແລ້ວວ່າບັດເທື່ອໜ້າກໍມີ ຊິດີແລ້ວສະບາຍ. ໃສ່ນີ້ ເອົາຕາມໃຈເຮືອນຄົນຢູ່ຊະ. ແຕ່ວ່າຫ້ອງນອນນີ້ ຫ້ອງໂຖງນີ້ໃສ່ດອກດຽວເລີຍເນາະ. ແມ່ນ ໃສ່ດອກໜຶ່ງເລີຍ. ໃສ່ຫຼາຍຊິເປືອງໄຟ. ນີ້ແຫຼະ ດອກດຽວນີ້ແຫຼະ ກໍຄືໄດ້ແຫຼະ ສ່ຳນີ້ກໍ ມື້ຄືນນີ້ເປີດບໍ່? ເປີດ. ແຈ້ງບໍ່? ແຈ້ງຄັກບໍ່? ແຈ້ງ. ຈົນນອນບໍ່ຫຼັບ ບໍ່ເຄີຍໄດ້ໄຟນະ. ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດ ພີ່ນ້ອງ ມາພົບມາພໍ້ກັນເນາະ ກັບເຮົາຄືເກົ່າ ພີ່ນ້ອງເອີຍເນາະ. ມື້ນີ້ກະເຂົ້າມາທາງບ້ານນ້ອງຈິງຈິງອີກແລ້ວ ພີ່ນ້ອງເອີຍເນາະ. ກະນັດທາງອ້າຍໆຊ່າງໄຟເພິ່ນມາເບິ່ງໄຟໃຫ້ຕື່ມ ພີ່ນ້ອງເອີຍເນາະ. ພໍດີວ່າຊິເອົາໄຟເຂົ້າຫ້ອງນ້ອງຈິງຈິງ ແລ້ວກະຫ້ອງພໍ່ເນາະ ກັບແມ່ເພິ່ນນັ້ນແຫຼະ ພີ່ນ້ອງເອີຍເນາະ. ເອົາ ໄປເບິ່ງໄປຊົມນຳກັນເນາະ ວ່າອັນທາງອ້າຍເພິ່ນຊິເອົານຳເທົ່າໃດ ເພາະວ່າເຮົາເວົ້າກັນມື້ນັ້ນນະ ໄດ້ດອກໄຟນະສອງດອກ ພີ່ນ້ອງເນາະ ທາງອ້າຍເພິ່ນບອກມາເນາະ. ແຕ່ວ່າຫຼອດໄຟເຮົາຢາກເພີ່ມອີກ ພີ່ນ້ອງ ຢາກເພີ່ມໃຫ້ເພິ່ນທາງຫຼັງບ້ານ ແລະກະກັບຫ້ອງນອນເນາະ ສອງຫ້ອງນັ້ນແຫຼະ ພີ່ນ້ອງ ເພາະວ່າມັນບໍ່ສະຫວ່າງປານໃດເນາະ. ເອົາ ໂອເຄ ດຽວໄປຫາທາງອ້າຍເພິ່ນເນາະ ໄປລົມກັບເພິ່ນກ່ອນ ພີ່ນ້ອງ ໄປກັນເລີຍ. ພີ່ນ້ອງເອີຍເນາະ ທາງອ້າຍເພິ່ນກະມາດົນເຕີບແລ້ວບໍ່ ຫຼືວ່າຈັ່ງໃດ? ໂອ້ຍ ສະບາຍດີອ້າຍ. ໂອ້ຍ ມາແຕ່ດົນແລ້ວ. ຫາກະຮອດ. ຫາກະຮອດບໍ່? ຂໍອະນຸຍາດເດີ. ເຈົ້າ. ໄປເບິ່ງນຳກັນເລີຍບາດນີ້ ພີ່ນ້ອງເອີຍເນາະ. ກໍຄືເຮົານະຢາກໃຫ້ໃສ່ໝ່ອງອັນນີ້ໃຫ້ອີກຫັ້ນນະ ໃສ່ກະດານໃຫ້ເພິ່ນອີກໝ່ອງນີ້ຫັ້ນນະ. ໝ່ອງມີຫຼອດໄຟຫຼອດໜຶ່ງເນາະ. ເຈົ້າ. ເປີດ ແລ້ວກໍມີອັນສະວິດ ອັນອີຫຍັງ ກົງຕັກອັນນີ້ເນາະ. ແມ່ນ. ຖືວ່າພວກດູດອາກາດນີ້ໄດ້ໃຊ້ນຳບໍ່? ບໍ່ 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 ບໍ່ໄດ້ໃຊ້ເນາະ. ມີແຕ່ຊິໃຫ້ໃສ່ກະດານ ແລ້ວກະໝ່ອງເປີດໄຟ ແລ້ວກະໝ່ອງປັກສຽບເທົ່ານັ້ນແຫຼະ. ອໍ ບໍ່ໄດ້ມີຫຍັງຫຼາຍດອກ. ດອກໄຟນີ້ເອົາເປັນດອກໄຟຍາວເນາະ. ດອກໄຟຍາວກໍໄດ້. ຫຼືວ່າເຮົາຊິໃສ່ດອກປຸ້ມບໍ່? ເຮືອນຍັງບໍ່ໄດ້ມີເພດານ. ເຮົາຊິໃສ່ຕິດນີ້ເລີຍ. ເອົາເປັນຍາວເອົາກໍໄດ້ເດີ. ເອົາດອກຍາວເນາະ. ໂດຍ ເອົາດອກຍາວເອົາ. ໂອເຄ. ສະຫຼຸບວ່າກະດານນີ້ເຮົາໃສ່ເຜື່ອແມ່ນແລ້ວເນາະ. ແມ່ນ. ເຮົາໃສ່ສອງຕາງເນາະ ໃສ່ດອກໄຟກັບອັນນີ້ໃສ່ເຜື່ອແມ່ນ ຕົວນີ້ເນາະ. ຖ້າເພິ່ນມີທຶນມີຫຍັງລະໃຫ້ເພິ່ນຊື້ມາໃສ່ເອງເນາະ. ແມ່ນໆ ໄດ້ຄືກັນ. ແລະຫ້ອງນອນພ້ອມ ເອົາຫ້ອງນອນພໍ່ກັບແມ່ເພິ່ນນຳ. ອັນນີ້ຫ້ອງນອນລູກ ອັນນີ້ຫ້ອງພໍ່ກັບແມ່ບາດນີ້. ກໍຊິຄືກັນນັ້ນແຫຼະ ຊິໃສ່ຫຼອດຍາວຄືກັນນັ້ນແຫຼະ. ໃຊ້ຫ້ອງລະດອກພໍເນາະ. ແມ່ນ ຫ້ອງລະດອກ. ພີ່ນ້ອງເອີຍ. ແລ້ວກໍອັນນ່າ ອັນໝ່ອງເພີ່ມມາ ໂດຍ ສະບາຍດີ ໝ່ອງດ້ານຫຼັງໃສ່ອັນນີ້ກໍໝ່ອງເພີ່ມໃນຫັ້ນກໍໄດ້ ແຕ່ວ່າໝ່ອງປິດ ອັນເປີດໄຟເນາະ ເພີ່ມໄດ້ບໍ່ ຫຼືວ່າເພີ່ມບໍ່ໄດ້ລະ? ຄັນວ່າອັນນັ້ນລະ ເພາະວ່າຕົວນີ້ມັນມານຳຊຸດກົງເຕີເດ້. ແລ້ວມັນຊິໄດ້ດອກໄຟສອງດອກ. ເອົາໄປພຸ້ນກໍໄດ້ ໃສ່ອີກກໍໄດ້. ໃສ່ຢູ່ນອກນີ້ເນາະ. ແມ່ນ ໃສ່ໝ່ອງນີ້ນີ້ ນີ້ເອົາ ນີ້ ພໍ່ເກັ່ງພາສາ ຮະ? ອັນໝ່ອງປິດເປີດຫະບໍ່? ແລ້ວວ່າບັດເທື່ອໜ້າກໍມີ ຊິດີແລ້ວສະບາຍ. ໃສ່ນີ້ ເອົາຕາມໃຈເຮືອນຄົນຢູ່ຊະ. ແຕ່ວ່າຫ້ອງນອນນີ້ ຫ້ອງໂຖງນີ້ໃສ່ດອກດຽວເລີຍເນາະ. ແມ່ນ ໃສ່ດອກໜຶ່ງເລີຍ. ໃສ່ຫຼາຍຊິເປືອງໄຟ. ນີ້ແຫຼະ ດອກດຽວນີ້ແຫຼະ ກໍຄືໄດ້ແຫຼະ ສ່ຳນີ້ກໍ ມື້ຄືນນີ້ເປີດບໍ່? ເປີດ. ແຈ້ງບໍ່? ແຈ້ງຄັກບໍ່? ແຈ້ງ. ຈົນນອນບໍ່ຫຼັບ ບໍ່ເຄີຍໄດ້ໄຟ ໄດ້ໄຟ. ໂອ້ ກໍປິດມ້ຽນແຫຼະ. ບໍ່ ນອນຄືນນີ້ຕອນ 11 ໂມງພຸ້ນ ສອງຜົວເມຍ. ພາກັນແນມເບິ່ງຫຼອດໄຟນີ້. ໂດຍ. ໂອ້ ໄດ້ ພໍນ້ອງເລກກໍແລ່ນມາເບິ່ງ. ດີໃຈນຳ ດີໃຈນຳ. ໂອ້ຍ ມີສ້າງແຕ່ດົນແລ້ວລົດໄຟຟ້າ. ເອົາ ກັບອັນນັ້ນ ສົມມຸດວ່າເຮົາມີບໍ່ທໍ່ນະອ້າຍ? ໃສ່ທໍ່ບໍ່? ມີ ເພາະອັນ ຄັນວ່າຊິສັ່ງມາແຕ່ສະຫວັນກໍໄດ້ ຫຼືວ່າເຮົາຊິເອົາທໍ່ຫວຽດນີ້ ຢູ່ຊາຍແດນນີ້ກໍມີ. ຊິວາງທໍ່ເບິດບໍ່? ວາງທໍ່ໃຫ້ນີ້ແຫຼະມາ. ກໍຄືຊິໃຊ້ບໍ່ຫຼາຍປານໃດເນາະ ແຄ່ເອົາມາປຶບ ແລ້ວກໍລົງຫ້ອງ ແລ້ວກໍມາຫ້ອງນີ້ເນາະ. ແລ້ວກໍມານີ້ເທົ່ານັ້ນລະວ່າເນາະ ບໍ່ໄດ້ຫຼາຍປານໃດ. ແມ່ນ. ມີແຕ່ໃສ່ ເບິ່ງເດີ ຕົວສາຍໃຫຍ່ຕ້ອງໄດ້ໃສ່ທໍ່ເຂົ້າມາອີກ. ແມ່ນໆໆ ສາຍໃຫຍ່ກໍໃສ່ມຸມນັ້ນເນາະ ປຶບ ລົງຫັ້ນ ໂຕອັນນອກກໍໃສ່ໄປຫັ້ນ. ທາງນອກຖືວ່າເອົາດອກເກົ່າເລີຍເນາະ. ແມ່ນ ເອົາດອກເກົ່າໄປເລີຍ ເອົາດອກນີ້ແຫຼະ ດອກອັນນີ້ແຫຼະນີ້. ແຕ່ວ່າມີແຕ່ໃສ່ອັນ ເອົາສວມທໍ່ໃສ່ໃຫ້ຊື່ ໆ ແຕ່ວ່າເດີນໃໝ່ເນາະ. ແມ່ນ. ໂດຍ ບັດເບິ່ງເດີ ທາງຫຼັງນີ້ບໍ່ໄດ້ມີຫຍັງເນາະ. ແມ່ນໆ ທາງຫຼັງບໍ່ໄດ້ມີຫຍັງ. ເອົາຫຼອດອັນນັ້ນກໍໄດ້ເນາະ ສາວວີເນາະ. ຫຼອດປຸ້ມກໍໄດ້ບໍ່? ບໍ່ເອົາຕິຫຼອດປຸ້ມ ເອົາຫຼອດຍາວຫັ້ນແຫຼະ. ເອົາຫຼອດຍາວ ເພາະວ່າຕ້ອງ ມັນບໍ່ມີໝ່ອງແຂວນຢູ່ແລ້ວ ເອົາຫຼອດຍາວໃສ່ໄປເລີຍ. ໃສ່ຫຼອດຍາວ ສະແດງວ່າໃສ່ດອກໜຶ່ງເນາະ. ແມ່ນ ດອກໜຶ່ງ. ສອງ ບາງເທື່ອຊິເອົາຍ້າຍກະດານຕົວນີ້ມາໃສ່ນີ້ ຕົວນັ້ນໃສ່ກະດານໃໝ່ເນາະ. ມັນເປັນກະດານໃຫຍ່ເດ້. ໄດ້ ໃສ່ຕົວໃຫຍ່ໜ້ອຍໜຶ່ງ. ໄດ້ CB CB ຖືວ່າໃສ່ຕົວໃຫຍ່ເລີຍ ໃສ່ 60 ແອມ. 60 ແອມ ແລ້ວແຍກອອກມາ. ແຍກອອກມາ. ເຮົາໃສ່ນ້ອຍຫຼາຍ ແບບເວລາເຮົາໃສ່ໄຟຫຼາຍແລ້ວມັນຊິ ແມ່ນ 30 ແອມ ແລ້ວມັນຊິລັ່ນຕະຫຼອດ. ມີແຕ່ໃສ່ໂຕໃຫຍ່ໃຫ້ໂລດ ໂຕຢູ່ໃນນອກ ມີແຕ່ຍ້າຍໂຕນີ້ເອົາໄປໄວ້ຢູ່ພຸ້ນ. ແມ່ນໆ ເອົາມາແມ່ນທາງຫຼັງນີ້ ກະດານຖືວ່າໄດ້ສາມແຜ່ນ. ໜຶ່ງ ສອງ ສາມ ຕົວເກົ່ານີ້ຍ້າຍມາໃສ່ພີ້. ໃສ່ໃບເບ້ອີກ. ໂອ້ ສະແດງວ່າໄດ້ໃສ່ທໍ່ເພິ່ນໄດ້ເນາະ. ແມ່ນ. ແຕ່ວ່າຕົວນີ້ຕ້ອງໄດ້ໄລ່ມາກ່ອນເດີ ບັດຊິແຈ້ງໃຫ້ຕາມຫຼັງໄດ້ບໍ່? ແມ່ນ ເຈົ້າມີແຕ່ອັນນີ້ເຈົ້າໄປໄລ່ມາໃຫ້ເຮົາ ແລະບອກລາຄາເຮົາ ລວມຄ່າເຄື່ອງຄ່າ ແມ່ນໆ ເຮົາຊິໄປແຈ້ງເພິ່ນ. ແມ່ນ ໆ ໂດຍໆ ຄັນວ່າເພິ່ນວ່າຕົກລົງແລ້ວ ເຮົາກໍຊິບອກອ້າຍເລີຍ. ເຈົ້າໆ ວ່າໃຫ້ອ້າຍມາຕິດຕັ້ງໃຫ້ເລີຍ. ກໍ ຖືວ່າເບິດເທົ່ານີ້ເນາະ. ແມ່ນ ເບິດເທົ່ານັ້ນ. ຮະ ລາວບໍ່ທັນໂບກກໍໃສ່ໄຟກ່ອນໄດ້ບໍ່? ບໍ່ ບັດໃຫ້ເຂົາເຈົ້າອັນນັ້ນແລ້ວກ່ອນ. ດຽວກໍມື້ອື່ນເຂົາເຈົ້າກໍມາສາບແຫຼະ ແບບວ່າມີແຕ່ມື້ໃດເຮົາພ້ອມແຫຼະ ທາງອັນຜູ້ໃຫຍ່ເພິ່ນວ່າ ເອົາ ດຽວໄປຕິດຕັ້ງເລີຍ ກໍພໍດີ ແລ້ວກໍຖືກຈັງຫວະ ແບບວ່າເພິ່ນເຮັດແລ້ວພໍດີເລີຍ. ມື້ອື່ນເພິ່ນຊິມາສາບມາຫຍັງນີ້ ໜ້າຊິແລ້ວ ມື້ອື່ນຈົບໂລດແຫຼະ. ກໍຄືມີແຕ່ໃຫ້ອ້າຍໄປຄຳນວນມາໃຫ້ເດີ. ໂດຍໆ ມີ ແລ້ວກໍແຈ້ງເຮົາມາເນາະ ວ່າຊິເບິດເທົ່າໃດ. ທໍ່ນີ້ເບິ່ງ ຕ້ອງໄດ້ໃສ່ທໍ່ແຂງເນາະ. ແມ່ນ. ທໍ່ອ່ອນນີ້ໄດ້ໃສ່ໜ້ອຍດຽວ. ແມ່ນ. ທໍ່ແຂງກໍອັນນັ້ນນະ ມັນປະມານເສັ້ນໜຶ່ງຕົວນັ້ນເນາະ. ແມ່ນ. ມັນກໍບໍ່ໄດ້ ປະມານ 4 ແມັດໄດ້ບໍ່? ຄວາມກວ້າງເຮືອນແຕ່ຈິງບໍ່ຮອດຕິ ສາມ ບໍ່ຮອດດອກ ປະມານ ປະມານ 3 ປະມານ 3 ແມັດນີ້ ປະມານ 3 ແມັດ. ຕົວນີ້ນີ້ເບິ່ງເດີ ໄລ່ຫ້ອງລະສີ່ກັບແປດພຸ້ນແຫຼະນີ້. ແມ່ນ. ຮອດບໍ່? 4 ແມັດ. ປະມານຈັກແມັດນີ້? ຍາວມານີ້ນີ້ ໄດ້ 18 ໄດ້ແຕ່ 8 ເຂົາວ່າເນາະ. ໄດ້ 8 ແມັດ. 8 ແມັດກັບ 2 ເຊັນພໍດີເລີຍ. ຊ່າງບໍ່ມາມື້ນີ້ພີ່ນ້ອງ ເພິ່ນຂໍໂຕຢຸດອີກມື້ໜຶ່ງ. ເພິ່ນອີ່ຫຍັງ ເພິ່ນໄປບ້ານໃດ? ແມ່ນໆ ເມື່ອວານນັ້ນລາວເວົ້າຢູ່ ວັນກຳມະກອນຫວຽດລາວວ່າ ກໍເລີຍຢຸດ. ເຕັງຈິງ. ຫາກໍມາແຕ່ໂຮງຮຽນບໍ່? ເອົາ ຢຸດອີກແຫຼະ ຢຸດຊ່ວງນີ້ ວັນທີ 18 ທີ 18 ທີ 18 ມື້ໃດກໍເສັງ? ວັນທີ 25 ທີ 26 ເນາະ 26 26 27 ເນາະ ເສັງສອງມື້ ເສັງຈົບພາກຮຽນ ປ.5 ເດືອນ 9 ນີ້ເຂົ້າ ມ.1 ແລ້ວ ຍັງຄືຊິຮຽນຕໍ່ຢູ່ໄດ໋ເນາະ. ເອີ ໂອເຄ ຮຽນເກັ່ງໆ ຮຽນໄດ້ສອງອ້າຍນ້ອງ. ຫຶ? ຮຽນສອງອ້າຍນ້ອງ. ດີແຫຼະ ມັນຈັ່ງເພື່ອອະນາຄົດຕົວເອງຫັ້ນແຫຼະ. ຈົບ ມ.7 ກໍຍັງໂອເຄເດ້ ຍັງຖືວ່າແບບເວລາເຮົາໄປສະໝັກງານກໍເພິ່ນຊິຫາວຸດຢູ່ ກໍໄດ້ຢູ່. ຮະ? ຄາງບວມບໍ່? ໂອ້ໂຫ ໄປຫາໜໍ່ໄມ້. ເອີ ແຊນປະຕູນ້ອຍໄປໃສ? ລະເມືອສະຫວັນ ໄປຊື້ ໄປສະຫວັນແຫຼະ. ໂດຍ ໂດຍ ວຽກພັກລາວກໍໄປ. ໃນທີມ ໂອ້ ທີມອ້າຍບັດນີ້ກໍຫຼາຍຄົນພໍສົມຄວນຢູ່ເນາະ. ຈົບຈາກນີ້ໄປໃສນີ້ອ້າຍ? ຊິຂຶ້ນຊາຍແດນ ໄປຊາຍແດນຕໍ່. ງານອັນນີ້ເນາະ ແບບວ່າມີໝ່ອງໃດໄປໝ່ອງຫັ້ນ. ແມ່ນ ໄດ້ອອກຕະຫຼອດ ແບບວ່າໄດ້ອອກຕະຫຼອດພີ່ນ້ອງເອີຍເນາະ. ດີຄືກັນເນາະ ເປັນຊ່າງໄຟ. ຄັນເປັນໄປໄດ້ກໍ ເຮົາກໍຢາກຍ້ອນເວລາໄປໄດ້ເດ້ ເຮົາກໍໄດ້ໄປຮຽນໄຟຟ້າ. ຫາກິນບໍ່ເບິດຊ່າງໄຟ. ແມ່ນ ຕອນເຮົາຮຽນນະ ເຮົາຮຽນຈົບແຕ່ ມ.1 ກໍຍັງບໍ່ຈົບ ເຮົາຂີ້ຄ້ານກ່ອນພີ່ນ້ອງເອີຍເນາະ. ອີກຢ່າງໜຶ່ງກໍຄອບຄົວກໍບໍ່ຄ່ອຍມີປານໃດຫັ້ນນະ ກໍເລີຍແບບອັນນັ້ນພີ່ນ້ອງເອີຍ ຕັດສິນໃຈໄປຫາເງິນຫາຄຳຢູ່ໄທ. ຢູ່ເຂດຊຸມຂ້ອຍມີແຕ່ໄປໄທເບິດເດ້. ໂອ້ 18 19 ປີ ບໍ່ມີໃຜຢູ່ບ້ານແລ້ວ ມີແຕ່ຢູ່ໄທເບິດ. ຢູ່ທາງໃດນະ? ເຮົາບໍ ຢູ່ໃກ້ໆແຖວເຊໂນແຫຼະ ແຖວນັ້ນແຫຼະ. ໂອ້ ເຈົ້າເປັນຄົນບ້ານໃດຊະ? ຢູ່ວຽງ. ຢູ່ວຽງພຸ້ນ ນະຄອນຫຼວງ. ປ້າ ມາຢູ່ພີ້ບໍ ປະຈຳຢູ່ພີ້ເລີຍ? ມາໄດ້ເມຍຢູ່ພີ້ແລ້ວຢູ່ພີ້ເລີຍ. ໂອ້ ໂດຍໆ ເມຍຢູ່ບ້ານໃດນະອ້າຍ? ຢູ່ອຸດົມສຸກ ເຊໂປນ. ຢູ່ບ້ານອຸດົມສຸກ. ໂອ້ ໄປເຮັດແນວໃດຄືໄດ້ມາຢູ່ພີ້? ແບບວ່າເພິ່ນສົ່ງມາພີ້ບໍ່? ແມ່ນ ມາຢູ່ນຳອ້າຍຢູ່ເມືອງນອງລະ ເຂົາມາຝາກວຽກຢູ່ພີ້. ອໍ ໄດ້ລູກຈັກຄົນລະ? ຍັງບໍ່ໄດ້. ເອົ້າ ເອົາ 3 ປີແລ້ວ. 3 ປີ ເປັນແມ່ກະແດງ. ແຕ່ຄືແບບຢາກໄດ້ຢູ່ບໍ່ລູກ ຫຼືວ່າບໍ່ ຍັງບໍ່ຢາກໄດ້? ກະຢາກໄດ້ແດ່ ຫາກເມຍນີ້ຢາກໄດ້ແລ້ວເມຍ. ອໍ ແຕ່ວ່າມັນບໍ່ມີ. ເອົາ ພະຍາຍາມສູ້ໆ ດຽວເພິ່ນກໍມາເອງດອກ ຮອດເວລາ. ພີ່ນ້ອງເອີຍເນາະ ບາງຄົນນະຢາກໄດ້ ຢາກໄດ້ກໍຫຼາຍ ເຫັນຫຼາຍຄົນຢູ່ ແຕ່ກໍຄືວ່າແຫຼະ ເພິ່ນຍັງບໍ່ມາ ພີ່ນ້ອງເອີຍ ກໍຕ້ອງພະຍາຍາມຕໍ່ໄປ. ເອົາ ມີແຕ່ໃຫ້ອ້າຍເພິ່ນຈົດເບິ່ງກ່ອນ ພີ່ນ້ອງເອີຍເນາະ ດຽວຈັ່ງໃຫ້ອ້າຍເພິ່ນແຈ້ງມາອີກເທື່ອໜຶ່ງ ພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ຕອນນີ້ກະທາງອ້າຍເພິ່ນກະຈົດແຕ້ມແລ້ວເປັນທີ່ຮຽບຮ້ອຍແລ້ວ ກະມີແຕ່ໃຫ້ອ້າຍໄປອັນຄຳນວນເບິ່ງໄດ້ເດີ. ເຈົ້າ ເຈົ້າ ແລະໃຫ້ອ້າຍເພິ່ນໂທມາຫາເຮົາອີກເທື່ອໜຶ່ງກໍໄດ້ ເນາະ ລະຊິແຈ້ງລາຄາທາງ ກໍແຈ້ງລາຄາເຮົາມາ ເຮົາຊິໄດ້ໄປບອກເພິ່ນວ່າຊິເບິດເທົ່າໃດເນາະ. ພີ່ນ້ອງເອີຍ ເມື່ອວານນີ້ວ່າສາວວີ ໂອ້ຍ ນອນຈົນບໍ່ຫຼັບວ່າຊັ້ນ ນອນເບິ່ງຫຼອດໄຟຢູ່ເບິດຄືນ. ຕັ້ງແຕ່ເຈົ້າເກີດມາຈັກປີແຫຼະສາວວີ ອາຍຸເຈົ້າ? ແລ້ວກໍ ເຈົ້າຈັກປີແຫຼະ? ບໍ່ຮູ້. 30 ໄດ້ບໍ່? ໄດ້ 30 ເນາະ. ກໍ 30 ປີ ກໍຕັ້ງແຕ່ເກີດມາພຸ້ນແຫຼະຊະເນາະ ບໍ່ມີໄຟໃຊ້ເລີຍແຖວນີ້ເນາະ. ຜົວໃຫ້ເປີດບ້ານໃຫ້ຢ້ານ. ໂອ້ຍເນາະ ເປັນແລ້ວບໍ່ ບັດນີ້ເປັນແລ້ວບໍ່? ມັນຊັອດ. ເປັນແລ້ວ. ລະວັງໄດ໋ສາວວີເອີຍ. ຢ້ານມັນຊັອດອັນນັ້ນ. ເອີ ບໍ່ໄດ້ເຮັດຫຍັງມັນບໍ່ຊັອດດອກ. ແຕ່ໜຶ່ງຢ້ານມັນຊັອດ ສອງມາແລ້ວນອນບໍ່ຫຼັບ ດີໃຈໄດ້ໄຟ. ຈຳຫາຕຳຫຼວດໄດ້ໄຟນະ. ຕຳຫຼວດກໍຈັບ. ໂອເຄ ໂອເຄ ຂອບໃຈຫຼາຍໆເດີເນາະ. ຂອບໃຈ ຂໍອະນຸຍາດແດ່ເນາະ ທາງອ້າຍເພິ່ນກໍເສຍສະຫຼະເວລາມາເບິ່ງໃຫ້ພີ່ນ້ອງເອີຍເນາະ. ກໍຊິຂຶ້ນໄປພຸ້ນເລີຍບໍ່? ໄປຊາຍແດນເລີຍເນາະ. ໂອເຄ ຂຽນລາຍລະອຽດ ແລ້ວກໍສະເໜີລາຄາຂຶ້ນມາ. ໂອເຄ ໂອເຄ ລາຄາເຄື່ອງ ໂດຍ ໂດຍ ໂດຍ. ພີ່ນ້ອງເນາະ ກະຖ້າເບິ່ງເນາະວ່າຊິອອກມາເທົ່າໃດພີ່ນ້ອງ ລາຄາ ອັນທາງ ພໍດີວ່າເມື່ອວານນີ້ເຮົາມາປະມານ 2 ໂມງ ເຮົາມາຮອດພີ້ນະ ທາງອ້າຍເພິ່ນຕິດແລ້ວປະມານ 12 ໂມງບໍອ້າຍ? ແມ່ນໆ ເນາະ ປະມານ 12 ໂມງໜ້ອຍໆນີ້ບໍ່ຈັກເມື່ອວານນີ້. ດຶງມາແຕ່ປູ້ນພີ່ນ້ອງເນາະ ໄກເລີຍ ເພາະວ່າໝໍ້ແບ່ງມັນຢູ່ພຸ້ນເນາະ ກໍຢູ່ຝັ່ງຕົງຂ້າມກັນອີກເດ້ພີ່ນ້ອງເອີຍເນາະ ບໍ່ໄດ້ຢູ່ຝັ່ງດຽວກັນ. ທາງບ່າວແດງເພິ່ນກໍໃຈດີ ເພິ່ນໃຫ້ຕໍ່ໄດ້ເພິ່ນວ່າເນາະ ຕໍ່ໄດ້ຢູ່ປະມານ 30 ຄອບຄົວໄດ້ເພິ່ນວ່າ ແມ່ນບໍ່ອ້າຍ? ເພິ່ນເວົ້າວ່າໄດ້ 30 ຄອບຄົວເພິ່ນວ່າ ຄັນວ່າເຮັດເຮືອນເຮັດຊານໃຫ້ໃນອະນາຄົດຫັ້ນນະພີ່ນ້ອງເນາະ ກໍສາມາດແບບຕໍ່ນຳອ້າຍເພິ່ນໄດ້ຄືເກົ່າແຫຼະ ທາງອ້າຍເພິ່ນກໍອັນໃຫ້ຕໍ່ ເພິ່ນເວົ້າໄວ້ຢູ່ເມື່ອວານນີ້. ຖ້າເບິ່ງເຮືອນນ້ອງນີ້ແຫຼະ ນ້ອງໃຈດີນີ້ແຫຼະເນາະ ອັນຊິຂໍດຶງໄຟນີ້ແຫຼະ ໄປກົບໄມ້ກົບຫຍັງນີ້ແຫຼະ ນີ້ແຫຼະເຮືອນນ້ອງໃຈດີເພິ່ນໃນອະນາຄົດພີ່ນ້ອງເອີຍເນາະ. ແລ້ວເຮືອນນ້ອງເຕັງຈິງກ່ອນເນາະ ຈັ່ງວ່າກັນ. ເຮືອນນ້ອງເພິ່ນນີ້ແຫຼະ ໄດ້ແຕ່ເສົາຢູ່ ເສົາເກົ້າຕົ້ນ ຕາກກັນ ຕາກຝົນມ້ຽນຢູ່ພີ່ນ້ອງເອີຍເນາະ. ກະແນມຖືກແດດມັນຫ້າວຂະໜາດໄດ໋ ໄມ້ນະ ມັນເປັນໄມ້ໃໝ່ຊ້ຳ. ດີແຕ່ມັນຍັງຢູ່ຮົ່ມຢູ່ນະ. ເອົາສັງກະສີ ເນາະ. ເຈົ້າຂອງເພິ່ນໄປໃສຊະ? ໄອ້ນ້ອງໃຈດີເດ້? ນ້ອງໃຈດີໄປກັບບ່າວເພິ່ງຢູ່ໂຮງງານ. ເອີ ໄປໂຮງງານບໍ່? ໄປກິນເຂົ້າ. ໃຜຊື້ເຂົ້າມາ? ນ້ອງເຮີມ. ນ້ອງເຮີມກັບບ່າວເພິ່ງ. ຍັງບໍ່ທັນກິນເຂົ້າເຊົ້າ. ເປັນຫຍັງ? ໄປຫາໜໍ່ໄມ້. ໄດ້ບໍ່? ໄດ້ຢູ່ ຍັງຕົ້ມ. ແມ່ນຫຍັງກໍຕອດໃນໝ່ອງນີ້ນະ? ມິ້ມບໍ່? ໝົດແລ້ວນະ. ເອີ ຄາງໄຂ່ເລີຍເນາະ. ໄຂ່ນີ້ກໍໝົດ. ໃສ? ເຫັນບໍ່ນີ້ ມັນຕອດໝົດນະໄຂ່. ໂອ້ ບວມເບິດເລີຍເນາະ. ເຈົ້າບໍ່ຄັນບໍ່? ເຈົ້າບໍ່ຄັນບໍ່? ເຈັບ. ເຈັບຊື່ໆ. ເອີ ເຈັບແທ້ນີ້ ລຸກບໍ່ໄດ້. ເຈົ້າໄປບຸກໍໜໍ່ໄມ້ບໍ່ ມັນຈຶ່ງໄປຕອດ? ໄປຂຸດໜໍ່ໄມ້ ຂຸດ. ຮັງມັນໃຫຍ່ບໍ່? ຮັງມັນຍາວ. ເຈົ້າໄດ້ບໍ່ຮັງມັນ? ຢ້ານ. ແລ້ວວ່າໄດ້ຮັງມັນມາກິນ ນ້ຳມັນແຊບເດ້ ຫວານເດ້. ບໍ່ແມ່ນ ແບບວ່າມິ້ມນີ້ມັນມີນ້ຳນະ. ມີຄືກັນ ມັນມີ ແຕ່ມັນບໍ່ຫຼາຍ. ໄປກັບ ຂ້ອຍເຄີຍກິນຢູ່ ໄປກັບຮັງມິ້ມ ແມ່ນ້ອງລ້ຽງ ສອງຄົນໄປຫາໜໍ່ໄມ້. ເອົ້າ ແມ່ນ້ອງລ້ຽງມາບໍ່? ເອົ້າ ນ້ອງບໍ່ຮູ້ບໍ່? ແມ່ໃໝ່ຫຼືແມ່ເກົ່າ? ແມ່ໃໝ່. ເອົ້າ ແມ່ນບໍ່? ເອົ້າ ບ່າວຕູນລາວຮູ້ແຫຼະ ບ່າວຕູນລາວ. ຄືເຈົ້າຢູ່ໃສຊະຕອນນີ້? ຄືເຈົ້າມາຢູ່ເຮືອນໃຜ? ຢູ່ນຳແມ່ ເຮືອນກັບພໍ່ນະ ເຮືອນຫຼັງໃຫຍ່. ຂ້າມມາລະໄປ. ເອົ້າ ຄືຂຶ້ນຢູ່ໄດ້? ຄືເຈົ້າຂໍກັນແລ້ວບໍ່? ຂຶ້ນຢູ່ໄດ້. ເອົ້າ ເປັນໃພ້ຄືຂຶ້ນຢູ່ໄດ້? ຂຶ້ນຢູ່ໄດ້ລູກໃພ້ ແຕ່ວ່າເຂີຍຂຶ້ນບໍ່ໄດ້. ເອົ້າ ແມ່ນບໍ່? ແມ່ນ. ເອີ ບັດລູກເຂີຍຂຶ້ນບໍ່ໄດ້ເນາະ? ຂຶ້ນບໍ່ໄດ້ ລູກເຂີຍກັບລູກ ແບບວ່າລູກຕົວເອງໄດ້ລູກອອກນອກແລ້ວເດ້ ຂຶ້ນບໍ່ໄດ້. ບັດນີ້ຮີດເຂົາຈຳອອກນອກແລ້ວ ແມ່ນ້ອງລ້ຽງແລ້ວ. ອໍ ກໍຄືແບບຮີດນີ້ກໍຄືຈ້ຳອອກແລ້ວ ກໍຄືແບບວ່າ ຂຶ້ນບໍ່ໄດ້ ຂຶ້ນເຮືອນບໍ່ໄດ້ເລີຍບໍ່? ໂດຍ. ອັນນີ້ກໍຍັງຈ້ຳ ຍັງບໍ່ໄດ້ຈ້ຳເນາະ? ຍັງ. ກໍຄືຫາກໍມາຢູ່ເນາະ? ໂດຍ ແບບວ່າໃຜຢູ່ນຳລ້ຽງພໍ່ລ້ຽງແມ່ນີ້. ແບບນັ້ນ ກໍຄືບ່າວດີນີ້ ຄືແບບຊິເອົາລູກໃພ້ມາລ້ຽງພໍ່ລ້ຽງແມ່ບໍ່ນີ້ນະ? ໂດຍ ນັ້ນ. ອໍ ຄັນລູກໃພ້ແບບວ່າຖືກ ນັ້ນບໍ່? ແມ່ນບໍ່? ໂດຍ ຕອນນັ້ນນະ ຜູ້ນັ້ນນະ. ເອີ ລາວຄົນບ້ານໃດນະ? ຄົນບ້ານໃດລືມລະ ໄກບ້ານລາວ ລາວໄດ້ລູກໜຶ່ງ. ເອົາແມ່ຮ້າງບໍ່? ລູກລາວບໍ່ໄດ້ມານຳບໍ່? ບໍ່ ລູກລາວ 4 ປີ. ຄືເຈົ້າຄົບກັນຈັກມື້? ບໍ່ຮູ້ ລາວເວົ້າ ຖາມລາວ ລາວເວົ້າພົບກັນຢູ່ໃນໂທລະສັບ. ຈັກມື້ເຂົາເຈົ້າລົມກັນ? ລາວວ່າສາມມື້. ສາມມື້? ໂດຍ. ປາດໂທ້ ໂອ້ ຄັກນີ້ວ່າ ບ່າວດີເນາະ ຂອງແທ້ເດ້ເນາະ. ບໍ່ຕ້ອງເບິ່ງໃຈກັນດົນລາວວ່າເນາະ. ໂດຍ ແຕ່ລາວກໍແລ່ນນຳກ່ອນໂລດ ເອື້ອຍນັ້ນ ລາວຂຶ້ນໄປສູ່ໂລດ. ມາເລີຍຕິ. ເອົາໆ ເນາະ ຄືວ່າແຫຼະເນາະ ຄືວ່າແຫຼະເນາະ ຄູ່ເນາະ ບໍ່ຕ້ອງຫາ ບໍ່ຕ້ອງຈີບກັນດົນ ພີ່ນ້ອງເອີຍເນາະ ກໍໄດ້ມາຢູ່ນຳກັນແຫຼະເນາະ. ຂະໜາດວ່າຜູ້ໜຶ່ງຮັກແພງຜູ້ໜຶ່ງ. ເຈີກັນໃນເຟສບຸກເນາະ. ໂດຍ. ພີ່ນ້ອງເອີຍເນາະ. ພໍ່ແມ່ລາວກໍບໍ່ຮູ້ຊ່ຳໃດ ລາວຂຶ້ນໄປສູ່ລະ. ແມ່ນບໍ່? ໂດຍ ເຂົາຖ້າ ແມ່ຈຶ່ງຖາມລາວເຊົ້ານີ້ ລາວວ່າພໍ່ແມ່ຂ້ອຍບໍ່ຮູ້. ໂອ້ ໄປກັບນ້ອງ ນ້ອງເພິ່ນຊ່ຳຕົວຈິງຫັ້ນແຫຼະມາສົ່ງ ໄປກາງຄືນ 1 ໂມງ. ໂດຍໆ ໂອ້ຍ ພີ່ນ້ອງເອີຍເນາະ ເຮົາກໍບໍ່ໄດ້ຮູ້ອີໂນ່ອີເນ່ວ່າຊັ້ນ ເຮົາກໍໄດ້. ລາວທູນລາວຮູ້. ຈັກໜ້ອຍກໍຂໍແລ້ວນີ້ເນາະ. ຈັກໜ້ອຍ ແບບວ່າລໍໃຫ້ມີເງິນພຸ້ນລະຕິ. ຍັງພໍນ້ອງລ້ຽງຫາຮັບຈ້າງກ່ອນ ແຕ່ຄັນບໍ່ມີກໍພັດກ່ອນ ຂອບກ່ອນ. ເຂົາເຈົ້າວ່າຄືຊິບໍ່ແພງປານຕິຄ່າດອງເນາະ. ສ່ວນຫຼາຍງົວແຫຼະໂຕໜຶ່ງ. ງົວໂຕໜຶ່ງ. ເມຍລາວຊຸດກ່ອນກໍງົວໂຕໜຶ່ງ ເອົາເມຍຢູ່ບ້ານກັນໄຄຫັ້ນ. ຄົນທີເທົ່າໃດແລ້ວເມຍລາວນີ້ ບ່າວດີນີ້? ຄົນທີສີ່ ຄົນທີສີ່. ສີ່ເມຍແລ້ວບໍ່ນີ້? ເມຍຜູ້ນີ້ນີ້ຄົນທີສີ່ບໍ່? ຄົນທີສີ່. ວ້າ ແມ່ນ້ອງລ້ຽງອັນຜູ້ກົກ. ໜຶ່ງແມ່ນ້ອງລ້ຽງ ສອງ ມາຢູ່ບ້ານແກ້ງແປ. ສອງຢູ່ບ້ານແກ້ງແປ ສາມ ສາມຢູ່ບ້ານແກ້ງໄຄ ຢູ່ບ້ານແກ້ງໄຄ ສີ່ ສີ່ແລ້ວຜູ້ນີ້. ສີ່ເມຍເນາະ. ໂດຍ ໂອເຄ ອ້າຍ ຂອບໃຈຫຼາຍໆເດີ. ໂດຍໆ ພີ່ນ້ອງເອີຍເນາະ ໃຫ້ເພິ່ນໄປວຽກກ່ອນບາດນີ້. ໂອເຄ ໂອເຄ ໃຫ້ທາງອ້າຍສີລາວໂທຫາເຮົາ. ພີ່ນ້ອງເອີຍເນາະ ໂທ້ ເນາະ ເມຍຫຼາຍເນາະ. ໂດຍ. ໂອ້ຍ ເມຍຢູ່ບ້ານແກ້ງແປ ລູກຊາຍສອງ. ມີລູກສອງ ຢູ່ບ້ານແກ້ງແປລູກສອງ. ໂດຍ. ຢູ່ບ້ານແກ້ງໄຄເດ້? ບ້ານແກ້ງໄຄຜູ້ໜຶ່ງ. ຜູ້ໜຶ່ງ ສະແດງວ່າມີລູກຢູ່ສີ່ຄົນ ລວມທັງໝົດທັງມວນເນາະ. ແລ້ວລາວເອົາຜູ້ນີ້ກໍລ້ຽງ ແບບວ່າລ້ຽງລູກເຂົາອີກ. ຢ່າແຫຼະ ບໍ່ແມ່ນລູກຕົວເອງອັນນີ້ເນາະ. ໂດຍ. ກໍບໍ່ຮູ້ແຫຼະອະນາຄົດວ່າຊິມີອີກບໍ່ຫັ້ນນະ. ກໍແລ້ວແຕ່ເພິ່ນດອກອັນນີ້ເນາະ. ເອົາ ຈັ່ງໃດກໍດີໃຈນຳເນາະ ດີໃຈນຳສາວຫວີ ນອນຈົນບໍ່ຫຼັບເບິດຄືນວ່າຊັ້ນ. ເຄີຍນອນມືດບັດໄດ້ໄຟຟ້າແຈ້ງ. ນອນເບິ່ງຫຼອດໄຟ ເຈົ້າກໍ ມັນບໍ່ອັນນັ້ນ ຕົວໃດມັນບໍ່ຈຳເປັນກໍປິດມ້ຽນກ່ອນກໍໄດ້ ຫຼອດໄຟຢູ່ໃນເຮືອນຍັງບໍ່ໄດ້ນອນກໍປິດມ້ຽນກ່ອນ. ປິດໝົດແລ້ວ. ເປີດແຕ່ຢູ່ໃນນອກກໍໄດ້. ເປີດແຕ່ເວລານັ່ງຫຼິ້ນ 9 ໂມງ. ໂອເຄ ໂດຍໆ ທາງອ້າຍເພິ່ນເນາະ. ແລ້ວບັດນີ້ພໍນັ່ງຫຼິ້ນເຂົ້າໄປຊາກໂທລະສັບ ແລ້ວເຂົາວ່າ ເຈົ້າຢາກຊາກກໍຊາກ ຢ້ານມັນເສຍນະ ຊາກຢູ່ນອກບໍ່ມີປະຕູ. ແມ່ນຫັ້ນແຫຼະ. ຂ້ອຍຊິມອດໄຟ ເຂົາວ່າ ຂ້ອຍຊິ ປະມ້ຽນຖິ້ມຊື່ໆ ຊຸມເຈົ້າກໍຊື້ປັກມາ. ໂດຍໆ ຊື້ປັກມາວ່າ ເປີດແຕ່ 6 ໂມງ 9 ໂມງຍັງນອນບໍ່ຫຼັບ ແລ້ວກໍເປີດ ຈົນວ່າກໍນອນໝົດ. ແບບວ່າມັນນອນບໍ່ຫຼັບ ມັນແຈ້ງ. ໜຶ່ງໃນນັ້ນ ສອງມາຕື່ນເຕັ້ນ. ແມ່ນຫັ້ນແຫຼະ. ຕື່ນເຕັ້ນແຕ່ເກີດ ແບບວ່າແຕ່ເກີດ ແຕ່ແມ່ແຕ່ພໍ່ບໍ່ເຄີຍໄດ້ໃຜ. ແລ້ວກໍໄດ້ເທື່ອດຽວນີ້ ດີໃຈ. ລາຄາກໍບໍ່ແມ່ນຖືກໆອີກ. ໂດຍ. ຫາຈັກປີບຸຊິໄດ້ນີ້? ໂອ້ຍ ຊາດນີ້ບໍ່ໄດ້ດອກ. 20 ປາຍລ້ານ ປີລະ 25 ລ້ານ ມັນງ່າຍໆເນາະ. ຄັນບໍ່ຊ່ອຍກໍບໍ່ໄດ້ດອກ. ໃຜຍັງຢາກໄດ້ເຮືອນນ້ອຍໆກໍຍັງບໍ່ໄດ້. ທຸກສິ່ງທຸກຢ່າງ. ໂດຍ. ເຂົ້າກິນບາງມື້ກໍໄດ້ກິນ ບາງມື້ກໍບໍ່ອົດ. ອັນນີ້ກໍຖືວ່າເປັນບຸນເປັນກຸສົນຂອງພໍ່ຕູ້ນ້ອຍ ແລ້ວກໍລູກສາວ ແລ້ວກໍພວງຜົນບຸນກັບຜູ້ໃຫຍ່ເພິ່ນນັ້ນແຫຼະພີ່ນ້ອງ. ໂດຍ. ຄືແບບມີ ແບບນີ້ແຫຼະ ເຮົາມາຖ່າຍກໍເພິ່ນເຫັນເພິ່ນກໍຊ່ອຍເນາະ. ຊ່ອຍມາ ຢາກໃຫ້ເພິ່ນໄດ້ຢູ່ເຮືອນຫຼັງງາມໆ ວ່າຊັ້ນ. ບາງຄົນກໍວ່າເຮືອນຫຼັງບັກໃຫຍ່ ຄືເປັນຫຍັງຕ້ອງຊ່ອຍເພິ່ນມານູ້ນນີ້ນັ້ນ. ອັນນີ້ກໍເປັນຄວາມພໍໃຈຂອງຜູ້ໃຫຍ່ເພິ່ນ ເພິ່ນຢາກຊ່ອຍມາເນາະ ພໍ່ແມ່ພີ່ນ້ອງເອີຍເນາະ. ເພາະວ່າເພິ່ນເບິ່ງແລ້ວ ໂອ້ຍ ອີ່ຕົນຫຼາຍວ່າຊັ້ນ ພໍ່ຕູ້ນ້ອຍນີ້. ຊີວິດລາວກໍຄ້າຍໆຄືພໍ່ ອັນທາງອ້າຍເພິ່ນພີ່ນ້ອງເອີຍເນາະ ທາງອ້າຍນ້ອຍເນາະ. ພິ່ນກໍເລີຍໄດ້ ທີແລກຊ່ອຍຄອບຄົວນ້ອງແຕງຈິງມາກ່ອນເນາະ. ຖ້າເບິ່ງຄອບຄົວນ້ອງໃຈດີເນາະ ແຕ່ລະຄົນເພິ່ນກໍລຸ້ນຄືກັນເນາະ. ຄອບຄົວນ້ອງໃຈດີກໍໄດ້ວ່າຢາກໃຫ້ນ້ອງໃຈດີໄດ້ ກໍລໍລຸ້ນນຳກັນເດີພີ່ນ້ອງເດີເນາະ. ທາງທີມງານເຮົາກໍມີງົບເນາະ ປະມານ 10 ປາຍລ້ານນີ້ແຫຼະ ໄດ້ຍິນຄ່າວໆ ພີ່ນ້ອງເອີຍເນາະ. ແຕ່ກໍທາງເຮົາກໍຖ້າເບິ່ງອີກພີ່ນ້ອງເອີຍ ຖ້າເບິ່ງນຳກັນພີ່ນ້ອງເນາະ ລຸ້ນເບິ່ງເດີພີ່ນ້ອງເນາະ ວ່ານ້ອງໃຈດີຊິໄດ້ເຮືອນງາມຢູ່ບໍ່ເນາະ. ໂອເຄຊະ ດຽວເຮົາໄປປະເດີ ສາວວີເດີ. ຢູ່ດີມີແຮງ ສະບາຍດີ ສະບາຍດີເນາະ. ເອົາ ພໍ່ແມ່ພີ່ນ້ອງເອີຍ ຂອບຄຸນຫຼາຍໆເດີທີ່ຕິດຕາມ ແລະ ເປັນກຳລັງໃຈ. ໂດຍ ຂອບໃຈຫຼາຍໆ. ເອົາ ພົບພໍ້ກັນໃໝ່ພີ່ນ້ອງເອີຍ. ຢູ່ດີມີແຮງ ຂອບຄຸນຜູ້ໃຫຍ່ໃຈດີເນາະ ທີ່ຊົດຊ່ວຍຄອບຄົວນ້ອງແຕງຈິງເພິ່ນມາເດີ. ຂອບຄຸນອ້າຍນ້ອຍ ແລະກະທີມງານລາວຫຼາຍໆເນາະ. ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ບໍ່ໃຫ້ຊວຍຈັກເທື່ອເດີອ້າຍເດີ. ເອົາ ພົບພໍ້ກັນຄລິບໜ້າ ຄລິບໃນ. ສຳລັບຄລິບນີ້ໄປແລ້ວ ສະບາຍດີພີ່ນ້ອງ.